ພາທັງນ້ອງແຕ່ ສາວເທືອງເນາະ ໄປຕະຫຼາດພີ່ນ້ອງ ເພາະວ່າຕະຫຼາດມັນປິດຄ່ຳບໍ່ຢູ່ພຸ້ນນະ? ມັນເປັນນ້ຳມັນແກ້ວຢູ່ເມືອງລະໜ່ວຍເນາະ. 5 ໂມງບໍ່ 4 ໂມງ ຊິຮອດ 5 ໂມງເດ້ຊັ້ນເນາະ ຕອນນີ້ກະຊິຮອດ 5 ໂມງແລ້ວພີ່ນ້ອງ ທັນຢູ່ບໍ່ເນາະ ເນາະ ຮະ. ພີ່ນ້ອງເອີຍເນາະ ໂທ້ ໄດ້ຫຍັງເດ້ມື້ນີ້ເນາະ ນ້ອງແຕ່? ກະຊາມໃບໃຫຍ່ ໂອ້ ໂດຍ ໂດຍ ຕະກຸມຕະກ້າໄວ້ໃສ່ຖ້ວຍໃສ່ບ່ວງເນາະ ເອົາ ທາງສາວເທືອງໄດ້ຫຍັງແດ່? ປຸກໃສ່ປາແດກແປ້ງນົວ ພີ່ນ້ອງເອີຍ ມັນໃສ່ນີ້ເລີຍ ມັນຈັ່ງໜັກ ໃສ່ໄປ ຜູກໄວ້ໄດ້ນີ້ ພີ່ນ້ອງເອີຍ ໄດ້ຫຍັງກິນແລງນັ້ນນ້ອງແຕ່? ໄດ້ແຕ່ໝາກຖົ່ວ ໄດ້ແຕ່ໝາກຖົ່ວ ອໍ ໂທ້ ເຕັມກະຊາມເລີຍເນາະ. ອ້າວ ເປັນຫຍັງເອີຍ ສະບາຍດີແມ່ຕູ້ ສະບາຍດີ ໄຄແດ່ລະບໍ່? ໄຄແດ່ແລ້ວ ກິນເຂົ້າສາມເທື່ອແລ້ວ ກິນເຂົ້າສາມເທື່ອແລ້ວເນາະ ໂອ້ ກິນເຂົ້າແຊບຢູ່ເດ້ຊັ້ນເນາະ ໂດຍ ໂດຍ ພີ່ນ້ອງເອີຍ ເອົາ ດີໃຈນຳເດີ ໄດ້ເຮືອນໃໝ່ເດີ ໂອ້ຍ ໂອ້ຍ ຜູ້ທາງບ່າວໂອດີກັບບ່າວບອດກະ ພີ່ນ້ອງເອີຍ ສະບາຍດີເດີ ໃສ່ໝວກກັນນັອກແລ້ວບາດນີ້ເນາະ ຊິເອົາໄດ້ບໍ່? ຢ່ານະ ຍິບ ໄປຜູ້ດຽວມັນອັນຕະລາຍ ມັນຄ່ຳ ຊິໄປໃສນະ? ຊິເມືອປະກັນບໍ່ທາງວຽງບັດນີ້ ຊ່າງວຽງ ໄວກວ່ານີ້ ຂ້ອຍຊິເຫັນຂ້ອຍແລ້ວ ກັບແລ້ວບໍ່ບັດນີ້? ໂອ້ຍ ຊ່າງບໍ່ໄດ້ຕົວະຂ້ອຍເດ້ມື້ນີ້ ບໍ່ ຊ່າງບໍ່ໄດ້ຕົວະຂ້ອຍເດ້ ເມືອກັນເມືອແຫຼະພີ່ນ້ອງເອີຍ ໂອເຄ ຂ້ອຍຊິພານ້ອງແຕເພິ່ນໄປຕະຫຼາດກ່ອນ ເພິ່ນວ່າໃຫ້ພາໄປຕະຫຼາດແກ້ງແຮດວ່າຊັ້ນ ພາເພິ່ນໄປແດ່ ເພິ່ນມີແນວຊື້ນຳເນາະ ໄປໃດກັນນັ້ນນະ ເອີ້ນພໍ້ກັນ ໂດຍ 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 ໂອເຄ ໂອເຄ ອາບອດ ທາງປອດໄພ ພີ່ນ້ອງເອີຍ ທາງເພິ່ນກໍກັບແລ້ວເນາະ ລົງຄລິບນຳຢູ່ພີ່ນ້ອງເອີຍເນາະ ເຫຼືອ 7 ນາທີ ໃກ້ຈະສຳເລັດແລ້ວລະ ລົງຄລິບຄາວໜຶ່ງ ວ່າຊິພາເພິ່ນໄປຕະຫຼາດ. ເບົາອີ່ຫຼີ ເອີຍ ເພິ່ນ ລົດບ່າວບອດຕັ້ງງາມດີເນາະ ຄັກອີ່ຫຼີບ່າວບອດເອີຍ ລະວັງສຸຍຄືຂ້ອຍເດີ. ລະວັງສຸຍ ລະວັງສຸຍ ເບິ່ງໃນກ້ວຍເພິ່ນກະພີ່ນ້ອງເອີຍເນາະ ເປັນຫວີເປັນຫວີຢູ່ນີ້ ຄັກອີ່ຫຼີອັນນີ້ເນາະ ຫ້ອຍໄວ້ໜ້າບ້ານເລີຍ. ໃສໆ ມີໃຜແດ່ຊິໄປນັ້ນ ຕະຫຼາດນະ? ໃສບ່າວນັ້ນເດ້ ບໍ່ຄຳ ຮະ ເຈົ້າຢູ່ນີ້ບໍ່? ເກັບໄວ້ຢູ່ນີ້ແລ້ວ ໄວ້ຕົງນີ້ລະ ຮະ ເອົາຫຍັງຕ້ອນນະ? ໂອ້ໂຫ ໂອເຄ ໂອເຄ ຂ້ອຍມາຄຸນໃຫ້ແລ້ວໄດ໋ ຊິວ ຊິວບໍ່? ໄດ້ລະ ໃກ້ແລ້ວບໍ່? ໂອ້ໂທ້ ລົງລົດກູເກົ່າບາດນີ້ເນາະ ເລີ່ມເຫັນຈຸດໝາຍປາຍທາງແລ້ວນີ້ ເລີ່ມເຫັນຈຸດໝາຍປາຍທາງ ແລ້ວຢາກມາແທກເບິ່ງເນາະ. ທາງບໍ່ຈິດກັບບໍ່ສາລີກໍຊິເຂົ້າມາພີ້ອີກແຫຼະ. ໄປແປັບໜຶ່ງ ໄປແປັບໜຶ່ງເດີ ພານ້ອງເພິ່ນໄປຕະຫຼາດກ່ອນ. ຄິດຮອດບໍ່? ຮະ? ຮະ? ຍັງມີໄອ້ຊ້ຳອີກຢູ່ ໂອ້ຍເນາະ. ນີ້ພີ່ນ້ອງເອີຍເນາະ ແລ້ວຂວດຕົວນີ້ແຫຼະ ວ່າແສນຕຸຍເອົາທີ່ນີ້ ຕຸຍເອົາເລີຍນະ ຕົວນີ້ ຕົວນີ້ ເວລາເຮົາລ້ຽວມານະ ມັນພໍດີແປັບເລີຍນະ ພໍດີສ່ຳໜັງເຖີກນະ ແບບຄືເຮົາອັນໜັງເຖີກໄປຫາໄມ້ຊີ້ນະ ປະມານນັ້ນແຫຼະ ພໍດີໜັງເຖີກ ພໍດີໜັງເຖີກໜ້ອຍໜຶ່ງນະ ບໍ່ຮອດ ຍັງບໍ່ຮອດເລືອດ ພໍດີໜັງເຖີກຊື່ໆ ບໍ່ ກະແມ່ນອອກກະຍັງໜ້ອຍໜຶ່ງ ກະແມ່ນພໍດີເລືອດຍິ້ມໜ້ອຍໜຶ່ງນະ ຄັນຊິເວົ້າແລ້ວກະ ພໍດີຍິ້ມ ພີ່ນ້ອງເອີຍເນາະ ພາທັງນ້ອງແຕ່ ສາວເທືອງເນາະ ໄປຕະຫຼາດພີ່ນ້ອງ ເພ ພາະວ່າຕະຫຼາດມັນປິດຄ່ຳບໍ່ຢູ່ພຸ້ນນະ? ມັນເປັນນ້ຳມັນແກ້ວຢູ່ເມືອງວັນເລີຍເນາະ. 5 ໂມງບໍ່ 4 ໂມງ ຊິຮອດ 5 ໂມງເດ້ຊັ້ນເນາະ ຕອນນີ້ກະຊິຮອດ 5 ໂມງເລີຍພີ່ນ້ອງ ທັນຢູ່ບໍ່ເນາະ ເນາະ ຮະ ໂດຍ ທາງອັນບ່າວບອຍພີ່ນ້ອງເອີຍເນາະ ພາກັນໄປເບິດມື້ນະມື້ນີ້ເນາະ. ໂດຍ. ເອີ ໄປໃສແດ່ ເພິ່ນພາໄປໃສແດ່? ໄປສະຫວັນ. ເອີ ລົງ ໄປວັດຄຳເຄຍ ແລ້ວກະວັດແຄມຂອງ. ໂອ້ ເພິ່ນພາໄປທຳບຸນເລີຍ. ຫຼັງຈາກທີ່ວ່າໄປກວດໄປຫຍັງຮຽບຮ້ອຍເນາະ ພາໄປທຳບຸນອີກ ພີ່ນ້ອງເອີຍ ແຕ່ວ່າທົ່ວເລີຍນະເນາະ ມື້ນີ້ເນາະ ເປັນວົງກົມເລີຍຈັກບໍ່? ເປັນວົງກົມເລີຍວ່າຈັກ. ໄປພີ່ນ້ອງເອີຍເນາະ ຮອດຕະຫຼາດຈັ່ງວ່າກັນບາດນີ້. ພີ່ນ້ອງເອີຍເນາະ ຮອດຕະຫຼາດແລ້ວເນາະ. ຈອດພີ້ ຈອດພີ້ ພີ້ບໍ່? ໃຊ່. ເອົາ ຄືພາກັນເມືອໄວແທ້ ຢ່າພາເມືອ ຢ່າພາເມືອ ເຂົ້າຕະຫຼາດນີ້ແຫຼະ. ອໍ ລົດ ມາພີ້ກ່ອນ. ໄປນະ ໃຫ້ເຮົາເຂົ້າຖືກທາງຢູ່ນີ້. ຮະ ທາງອອກໄດ້ນີ້ເນາະ ທາງອອກເຮົາກໍ ທາງເຂົ້າເຮົາກໍໄດ້ເນາະ. ຈອດຢູ່ແບບໃດກໍໄດ້ແຫຼະວະເນາະ ເບິ່ງເຂົາເຈົ້າຈອດ ຈອດແນວໃດກໍໄດ້ແຫຼະວະບໍ່. ເອີ ກັນນະ ຈອດຢູ່ນີ້ກໍໄດ້ ຈອດ ນະ ຮົ່ມໄມ້ຕົວນັ້ນກໍໄດ້ ມັນຈັ່ງວ່າງ. ນີ້ ເຮົາຮົ່ມນີ້ກໍໄດ້ເນາະ ໄດ້ເບິດນະ. ນີ້ເນາະ ນີ້ເດ້ ເອີ. ໂຮງງານຫຍັງ ໂຮງງານອ້ອຍເພິ່ນ. ໂອ້ຍ ກໍຍັງໄດ້ ມັນກວ້າງ ມັນກວ້າງຢູ່ເນາະ. ອັນນີ້ບໍ່ ໂຮງງານນ້ຳຕານບໍ່ນີ້? ເອີ ໄປ ອັນ ທາງນ້ອງພາກັນເລາະເລີຍ. ບໍ່ ດຽວອັນ ລົງຄລິບກ່ອນ. ພາທາງນ້ອງເພິ່ນພາເພິ່ນໄປເລາະ ພີ່ນ້ອງເອີຍເນາະ. ນີ້ເດ້ ພີ່ນ້ອງເອີຍເນາະ ຕະຫຼາດທີ່ວ່າພານ້ອງເຕເພິ່ນມານະ ທີ່ຢູ່ໃນພຸ້ນເນາະ ຢູ່ໃນພຸ້ນ ຖືວ່າໃຫຍ່ເຕີບຢູ່ເດ້ ຕະຫຼາດໃຫຍ່ເຕີບຢູ່ ເປັນຕະຫຼາດນັດຕອນແລງ ພີ່ນ້ອງເອີຍ ນີ້ເນາະ ຕະຫຼາດແກ້ງແຮດເດີ ພີ່ນ້ອງເດີ. ລໍຕິດຕາມເບິ່ງວ່າເພິ່ນອອກມາເພິ່ນຊິໄດ້ຫຍັງແດ່ ພີ່ນ້ອງເອີຍ. ວ່າຊັ້ນພາເພິ່ນມາຊື່ໆເດີ ພີ່ນ້ອງເດີເນາະ ພາເພິ່ນມາ ເພາະວ່າເພິ່ນຢາກມາຊື້ກັບເຂົ້າກັບນ້ຳນີ້ແຫຼະ ພີ່ນ້ອງເອີຍ. ນີ້ແຫຼະເນາະ ເພິ່ນບໍ່ມີລົດ ພີ່ນ້ອງເອີຍເນາະ ກໍເລີຍອັນ ພາເພິ່ນມາ ວ່າຊັ້ນກໍໄດ້ເນາະ. ເພິ່ນບໍ່ມີລົດ ພີ່ນ້ອງເອີຍ ເພິ່ນບໍ່ມີລົດຈັກເນາະ ແລ້ວກະພາເພິ່ນມາຊື້ແນວຢູ່ແນວກິນນີ້ແຫຼະ ແລ້ວກະກັບ ພີ່ນ້ອງເອີຍເນາະ. ກະນັ້ນແຫຼະ ຄັນວ່າເພິ່ນມີລົດມີຫຍັງກະຊິສະບາຍຢູ່ດອກເນາະ ເວລາເພິ່ນຕອນແລງເພິ່ນກະຂີ່ລົດຈັກມານີ້ເນາະ ວ່າຊິຢູ່ແນວກິນຕະຫຼາດແລງວ່າຊັ້ນຊະເນາະ. ເພາະວ່າໃກ້ ຢູ່ແຖວເຂດນີ້ນະ ຈະເປັນ ຈະໃກ້ອັນວ່າໂຮງງານອ້ອຍ ພີ່ນ້ອງເອີຍເນາະ ໂຮງງານນ້ຳຕານນະ ພີ່ນ້ອງເອີຍເນາະ ຄົນຫຼາຍເດ້ ຄົນຫຼາຍ ພີ່ນ້ອງເອີຍເນາະ. ໂຮງງານອ້ອຍ ໂຮງງານນ້ຳຕານບັກໃຫຍ່ໜຶ່ງ ພີ່ນ້ອງເອີຍ ນີ້ເພິ່ນໃສ່ຊຸດຂອງເພິ່ນຢູ່ເນາະ. ພີ່ນ້ອງເອີຍເນາະ ໂທ້ ຫຼາຍຢ່າງເດ້ມື້ນີ້ເນາະ ນ້ອງແຕ ເອກະສານໃບໃຫຍ່ ໂອ້ ໂດຍ ຕະກຸມຕະກ້າໄວ້ໃສ່ຖ້ວຍໃສ່ບ່ວງເນາະ. ເອີ ເອົາ ທາງສາວເທືອງໄດ້ຫຍັງແດ່? ປຸກໃສ່ປາແດກແປ້ງນົວ. ເອີ ພີ່ນ້ອງເອີຍ ຖ້າໃສ່ນີ້ເລີຍມັນຈັ່ງໜັກ ໃສ່ໄປ ຜູກໄວ້ໄດ້ໜຶ່ງ. ພີ່ນ້ອງເອີຍ ໄດ້ຫຍັງກິນແລງນະນ້ອງແຕ? ໄດ້ແຕ່ໝາກຖົ່ວ ໄດ້ແຕ່ໝາກຖົ່ວ. ອໍ ໂທ້ ເຕັມກະຊາມເລີຍເນາະ. ຊຸກເຂົ້າໄປໃນອີກເດີ ຢ່າວ່າມັນປິວ. ບໍ່ປິວບໍ່? ມີໄດ້ປິວບໍ່? ມີຜັກ ມີ ເອີ ຢ່າວ່າເພິ່ນປິວເນາະ ຢ່າວ່າເພິ່ນປິວ. ເປັນກະປຽກ ຈັກຊິ ເອີ ຢູ່ນີ້ມີຊຸມື້ບໍ່ຕະຫຼາດນະ? ມີແຕ່ສະເພາະວັນພຸດ. ສະເພາະວັນພຸດບໍ່? ໄປຊື້ຮ້ານຢູ່ນອກນີ້ມັນຈັ່ງຖືກເປັນຕົນ ເຄື່ອງຕົ້ມເຂົ້າປຽກ. ຊື້ຫຍັງລະ? ກະທຽມຈຽວ. ເຂົ້າປຽກບໍ່? ເອີ ຊື້ເຂົ້າປຽກ. ເອີ ໄປໆໆ ຊີ້ບອກເດີ ຢ່າວ່າບໍ່ຮູ້ຮ້ານ ວ່າຊັ້ນ ບໍ່ເຄີຍ. ເອີ ໄປໆ ຊະໄປ ຊື້ຄົບໄປແລ້ວເນາະ. ໄປເດີພີ່ນ້ອງເອີຍ ໄປຕໍ່ອີກເນາະ. ໄປ ບາດນີ້ພີ່ນ້ອງ ໄປແວ່ຮ້ານເຂົ້າປຽກບໍ່ບາດນີ້? ຮ້ານເຂົ້າປຽກ. ອໍ ຕະຫຼາດໃຫຍ່ເຕີບເນາະ. ຕະຫຼາດໃຫຍ່ເຕີບຫວາ? ສະເພາະວັນພຸດ ສະເພາະວັນພຸດ. ຄືວ່າມັນກະຊິໄດ້ຂາຍຢູ່ ເພາະວ່າຄົນງານເນາະ. ຖ້າວ່າມີອັນອາທິດໜຶ່ງຈັກສອງເທື່ອນີ້ກະຊິອັນນັ້ນຢູ່ເນາະ. ວັນເສົາກໍຕະຫຼາດລະຊາຍ. ເພາະວ່າຄົນເພິ່ນເຮັດງານເຮັດການຢູ່ນີ້ເດ້ ເພິ່ນເລີກການເລີກງານມາແຫຼະ ເພິ່ນຊື້ແນວຢູ່ແນວກິນເນາະ. ຄືວ່າຢູ່ແຖວນີ້ກໍມີເນາະ ນີ້ກັບເຂົ້າກັບນ້ຳນີ້. ໂອ້ ເພິ່ນຊິເຮັດໃໝ່ເລີຍນີ້ເນາະ. ເຮົາໄປທາງໃດນີ້? ທາງນີ້ບໍ່? ເອີ ອໍ ຫຼົງທາງບໍ່? ຢ່າວ່າຮ້ານເຂົ້າຕົ້ມກ໋ວຍຕຽວຢູ່ພຸ້ນເດ້. ອັນນີ້ເພິ່ນຊິເຮັດຕະຫຼາດໃໝ່ນີ້ເນາະນະ. ເພິ່ນກຳລັງອັນ ຕໍ່ໄປຊິເປັນຕະຫຼາດອັນນີ້ແຫຼະ ເພິ່ນມານີ້. ໃຊ້ພະລັງບໍ່ນີ້ນະ? ເອີ ປ້າ ເມືອຫຼິ້ນນຳແດ່ເດີ. ໂອເຄ. ເອີ ໂອເຄ. ຄືວ່າລູກພະລັງ. ເອີ ເອີ ແປກເດ້ນີ້. ເອີ ລູກສາວເພິ່ນບໍ່ນະ? ເອີ ເນາະ. ເພິ່ນຊິໃຫ້ສຳພາດຢູ່ບໍ່ເນາະ ຊິຖາມລາວນີ້. ເອີ ກໍຄືຝຣັ່ງແຫຼະເນາະ. ເນາະ. ເອີ ສູງກໍສູງ. ໃສ ຮ້ານໝົກກົບສົມສານີ້ບໍ່? ໃຫ້ລົດເພິ່ນໄປກ່ອນ ຢ້ານນະພີ່ນ້ອງເອີຍ. ໂອ້ ບັກໃຫຍ່ມາເນາະ. ດີກ່ອນ ດີກ່ອນ. ໃສ ຮ້ານໂຕໃດ? ໃສ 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 ກໍຄືບໍ່ເຫັນຮ້ານ ພຸ້ນບໍ່? ຮະ? ນີ້ ເອີ ເຂົ້າປຽກແບບວ່າເພິ່ນເຮັດນັ້ນບໍ່ ເປັນຖົງນີ້ບໍ່? ເອີ ຂ້ອຍນຶກວ່າແບບເປັນຮ້ານເຝີໂລດຫັ້ນນະ ກໍນຶກວ່າເປັນເຂົ້າປຽກແບບວ່າເພິ່ນ ເອີ ແບບຄືເຮົາກິນຢູ່ຮ້ານຫັ້ນນະ. ໂອ້ຍເນາະ. ໂອ້ຍ ເຄີຍຊື້ເຂົ້າປຽກມາຕົ້ມ. ເອີ ໂອເຄ. ຊິເອີ້ນນ້ອງໄປຕົ້ມກິນບໍ່? ຫ້ວຍ ກໍແນວວ່າ ຕົ້ມເຂົ້າປຽກບໍ່ເປັນ. ໄປ ໄປເລີຍ. ເອີ ເຂົ້າປຽກແບບວ່າເຮົາຕົ້ມເອົາເອງເຮົາຫັ້ນ. ຂ້ອຍລະຄິດວ່າເຂົ້າປຽກແບບວ່າ ແບບເພິ່ນເຮັດໃຫ້ແລ້ວຫັ້ນນະ. ອັນນີ້ມື້ເຮັດກິນເອງອັນນີ້ເນາະ. ໂດຍເນາະ ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງ ຕັດພາບມາອີກບັດນີ້ເນາະ. ສາວເທືອງເພິ່ນວ່າແຕ່ກົ້ມພີ່ນ້ອງເອີຍເນາະ ກົ້ມຕຳກະຈົກ. ເອີຍເນາະ ວ່າແຕ່ກົ້ມສ່ອງເບິ່ງຕິຫວາ. ນີ້ແຫຼະ. ຮອດແລ້ວພີ່ນ້ອງເອີຍເນາະ. ປິດບໍ່ກິນນີ້? ປິດຢູ່ໄດ້ກິນນີ້ເນາະ. ກໍມີອັນເຫຼັກໂບກລົດບໍ່ກິນນີ້. ນີ້ນະພີ່ນ້ອງ ໝູມັນຂູດເນາະ. ເທີ ຮະ ໂອ້ຍ ແຍງນະ ຢ້ານມັນໂດນອີກເນາະ. ນີ້ເດ້ ເດ້ຫາຕົວໄປທາງ ບໍ່ໄດ້ເຫັນດອກນີ້. ເລືອດຊ້ຳໃນ ເລືອດຊ້ຳໃນ. ມາໄປເຈົ້າກັນເລີຍ. ສະບາຍດີເດີ. ໂອ້ ເພິ່ນ ທີ່ນີ້ນະມີຂ່າວຊິມາເວົ້າ. ຂ່າວຫຍັງ? ສາວເທືອງເນາະ ເພິ່ນ ເພິ່ນເຮັດໄດ້ກໍກິນດີ. ເພິ່ນຄິດວ່າເອົາແຫວດ ເອົາແຫວດກໍເອົາກະຈົກກະລົງ ເພິ່ນເລີຍໄປກົ້ມເອົາເດ້ ຕຶກ ຫົວໂລ້ນ ຫົວໂລ້ນແບນ. ເພິ່ນຄິດ ເອີ ເພິ່ນຄິດວ່າອັນ ແວ່ນລົງເພິ່ນຊ່ອງເດ້. ເພິ່ນສາຍໂພດ ຫົວໂລ້ນ. ແມ່ນດີເນາະ. ຂຸດໄດ້ແລ້ວຫ້ອງນ້ຳນະ. ຂ້ອຍຂຶ້ນມາກີ້ນີ້. ເອົາທໍ່ລົງໄວ້ບັດນີ້. ຮະ? ເອົາທໍ່ລົງບັດນີ້. ມື້ອື່ນກ່ອນຜົວເນາະ ມື້ນີ້ຄ່ຳໄດ໋. ໃສ່ລຸງຈະໄດ້ຈ້ະ. ເມືອເຮືອນ. ເອົາ ເອົາໄວ້ໃຫ້ເພິ່ນ ນີ້ພີ່ນ້ອງເອີຍເນາະ ນ້ອງເຕເພິ່ນຊື້ນ້ຳສະຕິງໃຫ້. ຂອບໃຈເດີນ້ອງເດີ ຂອບໃຈຫຼາຍໆເດີ. ຮະ? ຊິຕ້ອນເສຍບໍ່? ຮະ? ເອົາ ເຈົ້າບໍ່ໄດ້ໄປນຳເນາະ ເຈົ້າບໍ່ໄດ້ໄປນຳ. ເປັນຫຍັງ? ຄຽດບໍ່ດຽວນີ້? ບໍ່ ບໍ່ເປັນຫຍັງ ໄດ້ກິນກໍດີໃຈແລ້ວ. ກິນນຳກັນກໍໄດ້ ຂ້ອຍກໍເປັນຄົນເຜື່ອແຜ່ຄືກັນ. ແບ່ງ ສອງພາເນາະ. ຮະ? ສອງພາ. ປັນກັນກໍໄດ້ ບໍ່ຍາກດອກຂ້ອຍນະ. ມີຊື້ຫຍັງແດ່ມື້ນີ້? ຂອງເຈົ້າ ເບິດເລີຍເດ້ ເຮົາຊິບອກເດີ. ເອົາໄປຊື້ກະຊາມ. ເປັນກະຊາມເລີຍເນາະ. ເປັນຍັງວ່າຢູ່ຕົ້ມ ເປັນຊິຕົ້ມນ້ຳໄວ້ກ່ອນ ດຽວຊິຕົ້ມໃຫ້ກິນ. ເພິ່ນຊິຕົ້ມກະປຽກບໍ່? ແນມກ້ອງຢູ່ ຊິຖ່າຍຮູບນີ້ ໜຶ່ງ ສອງ ສາມ ໂອເຄ. ນີ້ ຕົ້ມນ້ຳບັກຫຼາຍໆ ແລ້ວກະຕັດຕີນໄກ່ ລ້າງກະດູກ ຕັດນິ້ວມັນຫັ້ນນະອອກ ແລ້ວກະນ້ຳປົດກັນເອົາລົງ. ແລ້ວເຮົາໄປປຸງເອງເນາະ ເຮົາຕົ້ມໃຫ້ກິນ. ບໍ່ພາເມືອດອກຂ້ອຍ. ບ່ອນ ບໍ່ພາເມືອດອກມື້ນີ້ຫວາ ຊິຖ່າຍກິນກະປຽກກ່ອນ. ຊິຖ່າຍກິນກະປຽກກ່ອນ. ດຽວເຮົາຊິຕົ້ມໃຫ້ກິນ. ສີມື. ກິນແລ້ວແລ້ວ ເອົ້າ ແລ້ວແລ້ວບໍ່ຕິ? ຈົມໝໍ້ໄປເຊື່ອມໄວ້ບໍ່? ຊິໄດ້ດຳປານນັ້ນບໍ່? ຄັກໆ ພີ່ນ້ອງເອີຍ. ຜົວໃສອີກ ຍັງບໍ່ທັນໄດ້ມີຜົວ. ສາວເທືອງເພິ່ນກະມານອນຢູ່ນີ້ແລ້ວ ພີ່ນ້ອງເອີຍ ບາດນີ້ເນາະ ເພິ່ນກະມານອນຢູ່ໃກ້ກັບອັນນ້ອງແຕວ ເອີຍ ນ້ອງແຕຫັ້ນແຫຼະເນາະ ເພາະເພິ່ນກະເຮືອນຢູ່ໃກ້ຄຽງກັນ ພີ່ນ້ອງເອີຍ. ໂອ້ ໝາກກ້ວຍແຮງຄ່ຳແຮງສຸກເລີຍ ສຸກລົງເລີຍເນາະ. ໃຊ່ລະ ໄປໃຊ່ຊະນະ? ຜູ້ລາວຜູ້ໄປເຮືອນເພິ່ນເກົ່າ ຫົວນອນແຫຼະ. ໄປເບິ່ງຫົວນອນລາວ. ບໍ່ວຽງບໍ່? ເອົ້າ ບໍ່ວຽງນະ ລະມາບໍ່? ທັນເມືອບໍ່? ເດ້ ບໍ່ວຽງລົດດຳ. ເອົາໄປເບິ່ງໝ່ອງຢູ່ນອນນະ. ແມ່ນ. ແມ່ນວ່າເພິ່ນຢາກມານອນພີ້ ເພິ່ນຢາກນອນເທິງກໍນອນຕະຫຼາດກໍໄດ້. ເປັນໄດ້ ຈະຄືໄດ້ຍິນວ່າທາງຜູ້ໃຫຍ່ເພິ່ນຖາມເລື່ອງອັນ ອ້າຍເຈົ້າຊິ ເພິ່ນຊິມານອນຢູ່ນີ້ບໍ່ ຫຼືວ່າແນວໃດກໍ? ກໍຍັງບໍ່ຮູ້ນີ້ ກໍຍັງບໍ່ໄດ້ຖາມເພິ່ນ. ອັນນີ້ແຫຼະ ມາແລ້ວລະ ມາແລ້ວ. ພາໄປເບິ່ງທີ່ພັກທີ່ເຊົາລາວຫັ້ນນະ. ກະອັນນີ້ດອກ ກະໃກ້ກັນຢູ່ເດ້ ໝ່ອງລາວນອນກັນເນາະ. ແມ່ນ ຢູ່ໃກ້ກັນຢູ່ເດ້ ພີ່ນ້ອງເອີຍ. ໄປຊະ ດຽວຈັ່ງວ່າກັນເນາະ ໂຕນີ້. ປາ ຮະ? ໂອ້ຍ ຂ້ອຍເພຍແລ້ວນີ້ ເພຍແລ້ວ ພໍແລ້ວ ພໍແລ້ວຫວາ ພໍແລ້ວ. ມື້ອື່ນຈັ່ງວ່າແລ້ວ ຢາກລາວເຮັດ ຕອນແລງກໍລາວກໍຂຸດໄດ້. ໃກ້ເດ້ ຈະວ່າພໍແລ້ວບໍ່ຈັກເຄີຍ. ຍັງຢູ່ໃດ ມີແຕ່ແປງຂ້າງມັນນັ້ນແຫຼະ. ເພາະວ່າຍັງຢູ່ຂ້ອຍ ສາມທ່ອນບໍ່? ຖ້າເຂົາລົງໄປຄືຊິວ່າຍັງຢູ່ເດ້. ສາມທ່ອນບໍ່? ເບິ່ງ ກິນນ້ຳກ່ອນ. ນ້ຳນ້ອງແຕຊື້ໃຫ້ກ່ອນ ແຊບບໍ່ ວ່າແນວໃດເນາະ? ເຈົ້າເຄີຍກິນຢູ່ບໍ່? ຊາຄືກັນຢູ່ບໍ່ເນາະ? ເຈົ້າເຄີຍກິນຢູ່ບໍ່? ຈັ່ງວ່າເຄີຍກິນຢູ່ ແຕ່ວ່າລົດຊາດຈະຄືກັນບໍ່ນະ? ອັນນັ້ນຊື້ກິນເອງເດ້ ອັນນີ້ນ້ອງແຕຊື້ໃຫ້ກິນ. ສາຍດີບໍ່? ເຂົາວ່າກິນນ້ຳນີ້ ເຂົາວ່າບໍ່ໄດ້ຢູ່ຊື່ດອກ ເຂົາວ່າຕ້ອງໄດ້ຂຸດດິນເດ້. ໂອ້ ແນມມັນເຫັນນີ້ໜ້ອຍດຽວໜຶ່ງບາດນີ້. ອັນນະ ໜ້ອຍດຽວໜຶ່ງ. ຮະ? ເລີຍບໍ່? ຕ້ອງໄດ້ຂຸດເລີຍ ເຂົາວ່າເນາະພີ່. ນີ້ລົງໄປຊວນ 3-4 ບາດ ພີ່ນ້ອງເນາະ. ປ້າໂທ້ ມື້ອື່ນຈະຂຸດໃໝ່ກໍໄດ້. ມື້ອື່ນ ມື້ອື່ນ ເພາະວ່າມື້ນີ້ເມື່ອຍແລ້ວ ພີ່ນ້ອງເນາະ. ມື້ອື່ນກໍຂຸດກ່ອນ ເນາະ ພໍແລ້ວນີ້. ຢາກນ້ຳບໍ່? ອາບແລ້ວ ອາບເລີຍ. ບໍ່ໄດ້ຢູ່ແລ້ວ ບໍ່ແລງ ຂ້ອຍວ່າ ຢ້ານລີດເບິດຄືນ. ຂ້ອຍແຮງຊິເຕັງພຸ້ນນະ ແຮງລີດເບິດຄືນ. ຊິຫຼັບງ່າຍຢູ່ບໍ່ຕິ? 150. ໂອ້ ໃສ່ເສື້ອລາຍຈົນຂາວມື້ນີ້. ອົບຜິວເດ້. ຄັນຢາກຂາວຍາກດອກ ຢູ່ບ້ານເຮົານະ ຕ້ອງໃສ່ເສື້ອແຂນສັ້ນ. ສີກັນເນາະ. ຄົນລະສີ. ເດ້ ແນວຕ້ອນນະ ໄປຕະຫຼາດນະ. ເດ້ ແນວຕ້ອນ. ໜຸ່ມໂອຍວ່າແລ່ນມາເອົາແນວຕ້ອນ ເພິ່ນວ່າຕ້ອນຜູ້ດຽວນະ. ເດ້ ແລ້ວບາດນີ້ ເງິນເບິດກ່ອນ ແມ່ນາຝາກໃຫ້ 1,000 ກະຊື້ເຄື່ອງ ຊື້ກັບຫຍັງວະ ກະ ກະຊາມມາຊັກເຄື່ອງ. ຊື້ກະຊາມ. ມື້ອື່ນຊິໄດ້ຊັກເຄື່ອງ. ຊື້ເຄື່ອງໃຊ້ຂອງຄົວເນາະ. ແລ້ວເຄື່ອງມີຍັງຫຼາຍເລີຍ. ຫຼາຍຈ້າພີ່ນ້ອງເອີຍ ມີແຕ່ຈັ່ງຊັ້ນແຫຼະເດີນ້ອງເດີ. ຄ່ຳແລ້ວໄດ໋ບາດນີ້ ຊິໄດ້ກັບປ້າໄດ໋ບາດນີ້ເດີ. ໄດ້ມື້ໜ້າມື້ໃນຊິມາຫຼິ້ນນຳໃໝ່ເດີ. ຄັນບໍ່ຄາວຽກຄາງານຫຍັງກະຊິມາຫຼິ້ນນຳນ້ອງເພິ່ນ ພີ່ນ້ອງເອີຍ. ບໍ່ໄດ້ບໍ່ເຫັນຈັກແລ້ວນີ້. ຊິໄດ້ມາຄືເກົ່າແລ້ວຊະເນາະ. ສົງໄສມື້ວານນີ້ຈັ່ງບໍ່ມາ ເບົາແສນບໍ່ມາຊະ ຈັ່ງໄປ ຮະ ເຮືອນດີພຸ້ນ. ໂອ້ຍ ແລ້ວກໍໄປວຽກແລ້ວດີເນາະ. ເບົາແສນມານະ ຢູ່ບ້ານເຮືອນເບິດມື້ນີ້. ມື້ນີ້ກໍຊິໄດ້ມາອີກແລ້ວຊະເນາະ ຊັ້ນບໍ່ແລ້ວເດ້ເນາະ. ຊັ້ນບໍ່ແລ້ວແລ້ວຊະ ພີ່ນ້ອງເອີຍເນາະ. ເອົາ ມື້ອື່ນຈັ່ງວ່າກັນໃໝ່ເນາະ ຖ້າບໍ່ຄາຫຍັງກໍຊິມາຂຸດຊອຍ ຫາລົງຊອຍ ພີ່ນ້ອງເອີຍເນາະ ຈົນຖ້າແລ້ວພຸ້ນແຫຼະ. ໂດຍ ເອົາເນາະ ດີໃຈນຳເດີນ້ອງເດີ. ຮະ? ໃຫ້ບໍ່ຈິດຂົນຂຶ້ນກໍໄດ້. ພີ່ນ້ອງເອີຍ ໄປຊະເນາະ ທາງບໍ່ແສນກໍຈະຂໍໂຕກ່ອນ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ບໍ່ວຽງ ສະບາຍດີເດີ. ໂດຍ ຊິກັບຄືກັນຫັ້ນແຫຼະ. ຄ່ຳແລ້ວເນາະ. ໂອ້ ມື້ນີ້ແປກເດ້ມື້ນີ້. ຮະ? ແຕ່ກໍຈະຄືບໍ່ກັບຄ່ຳ ມື້ນີ້ບໍ່? ໂອ້ ມື້ນີ້ແບບເລັ່ງໆ ເລັ່ງ ມ່ວນ 10 ຄລິບແລ້ວແທ້ນີ້. ລວມພຸ້ນລວມພີ້ກໍຢາກຫຼາຍເຕີບຢູ່. ປາໂທ້ ບໍ່ໄດ້ຄືນີ້. ບໍ່ ຊ່ອງໜຶ່ງຂ້ອຍບໍ່ໄດ້ເອົາລົງແລ້ວດຽວນີ້. ເອົາແຫຼະ ຂ້ອຍກໍມີສອງຊ່ອງຄືກັນ. ຂ້ອຍກໍມີສອງຊ່ອງຄືກັນ. ຂ້ອຍໄດ້ອັນ ໂດນລົງເທື່ອໜຶ່ງຊ່ອງ ສອງຄລິບ ມັນບໍ່ຄ່ອຍ ສອງຄລິບ. ມັນບໍ່ຄ່ອຍມີຄົນເບິ່ງນະ ເລີຍບໍ່ໄດ້ເອົາລົງ. ຕ້ອງເນັ້ນຄລິບບໍ່? ນີ້ເສຍດາຍຄລິບມັນນະ. ເວົ້າຫຍອກກັນຊື່ເດີພີ່ນ້ອງເດີເນາະ. ນ້ຳກະລະເບິດໄດ້ນີ້. ປັບໃໝ ປັບໃໝ. ຊິບໍ່ແມ່ນນ້ຳນະ. ໄປກິນຊ່ອຍຂ້ອຍນີ້ບໍ່? ໂອ້ຍ ຫາໄປຊອກເອງໄດ້ຕົວນີ້ໄດ໋ ເນາະ. ເພິ່ນຊິວອນປັບໃໝເຂົາກໍນີ້. ໂອ້ຍ ຍຶດເລີຍເນາະ. ຍຶດເລີຍ ຍຶດເລີຍເນາະ. ໂອ້ ຄັກແນ່ອີ່ຫຼີ. ເຂົາເວົ້າໃຫ້ເຈົ້າແຫຼະ ຍຶດເລີຍເນາະວ່າ ຍຶດເລີຍວ່າ. ຖ້າເປັນເຮົານີ້ບໍ່ກ້າໃຊ້ດອກ ຄັນຄືເຮົາໄດ໋ ຄັນຄືເຮົານີ້ບໍ່ກ້າໃຊ້ປານໃດດອກ ຄືເຮົານີ້. ຄົນຜູ້ຊື້ນະບໍ່ໄດ້ໃຊ້ ໃຊ້ນະບໍ່ໄດ້ ເປັນຫຍັງ? ຖືກຕ້ອງບໍ່? ໝູ່ໃຊ້ກໍດີໃຈໄດ້ເຮົານີ້. ເຈົ້າຫາກໍຮູ້ບໍ່? ຮະ? ໃຊ້ໄປທີ່ແຕ່ໃດມານະ ໄປກັບເຈົ້າ ເຈົ້າກໍບໍ່ໄດ້ຊື້ ບໍ່ໄດ້ໃຊ້. ເທົ່າໃດນະ? ລວມເບິດທັງ ບໍ່ຊື້ບໍ່ໄດ້ໃຊ້ຕິ. ບັດບໍ່ຊື້ ບັດຊິຂໍໃຊ້ໄດ້ຕິ. 480,000 480,000 ມີຢູ່ 300,000 ປາຍກັນ. ຍັງແພງຂ້ອຍໜ້ອຍໜຶ່ງກໍຍັງ ຂ້ອຍຊື້ຕົວນັ້ນ ບໍ່ແມ່ນ 600,000 ພຸ້ນມາຈັກ. ປາ ແຮງແພງກວ່າຂອງ ຄົນລະລຸ້ນຈ້ະ. ຄົນລະລຸ້ນຈ້ະເຄີຍ. ເບິ່ງດູເຮີ້ຍ ມັນຈັກອັນນັ້ນຈ້ະນີ້ ໄດ້ອັນນັ້ນມັນນະ. ວ່າອີກແລ້ວ ຂອງບໍ່ບອດວ່າ ສາກໄວ້ບໍ່? ມັນຕ້ອງໃຊ້ ຂອງບໍ່ບອດວ່າ 300,000 ໜຶ່ງເນາະ. ໃຊ້ເບິ່ງດູຫາ ເອົາເບິ່ງດູຫາ. ເຫັນຢູ່ຂອງບໍ່ບອດນະ. ເຮົາກໍບໍ່ຈັກລຸ້ນມັນນະ. 380,000 ບໍ່ໄດ້ເອົາ. 380,000 ມັນມີຍີ່ຫໍ້ຫຍັງນະ? ບໍ່ມີຊື່ຫຍັງເລີຍ. ບໍ່. ຕົວນີ້ມີຊື່ເລີຍ. ມັນຫຼອນແລ້ວຈັກບໍ່ວຽງບໍ່ ມັນຫຼອນ ວ່າແລ້ວຢ້ານມັນຫຼອນ ມັນຫຼອນຊື່ ມັນຫຼອນເດ້. ນີ້ໆ ຊື່ມັນນີ້ ນີ້ໆ ແຄ່ພິມເຂົ້າໄປນີ້ມັນກໍຂຶ້ນມາແລ້ວແຫຼະນີ້. ມັນ ພໍໄດ້ແກ້ນະ. ມັນດົນແລ້ວບໍ່ເຊັນນີ້ ຢ້ານມີຢູ່ແຕ່ກີ້ນີ້. ຍືມຢູ່ບໍ່ ຍືມຢູ່ບໍ່ ຊົນທານ? ສອງມື້ພຸ້ນເດ້. ເຂົາມາສາກແບບວ່າເຮົາບໍ່ໄດ້ອັນນັ້ນ. ບໍ່ ເຈົ້ານະເປັນຫຍັງຈັ່ງຈຳນວນ ຄືສາກຜູ້ດຽວ ສາກຄົນດຽວມັນດົນຢູ່ແລ້ວ. ຄືຂ້ອຍກັນຄືສາກຜູ້ດຽວກໍມີຢູ່ດອກ ກັນວ່າອັນນີ້ປານນັ້ນກັນຫົກຄົນ ກໍສາກກັນເບິດຫົກຄົນ ກໍຖືວ່າທົນໄດ້. ເຮົາອີ່ຫຼີໄດ໋ ຊ່ຳເບິດມື້ ຄອບຄົວນັ້ນນະ. ຄືຫົວໜ້າຄອບຄົວບໍ່? ຄອບຄົວນັ້ນນະ ເຂົາມາແຊນນີ້ເຖິງ. ອ້າວ ເອີຍເນາະ ກຽບລືມເລີຍນີ້ເນາະ. ເອົາ ມື້ຈະໄດ້ມາອີກເດ້. ມື້ຈະໄດ້ມາອີກບໍ່ເນາະ? ດຽວນີ້ຂ້ອຍຍຶດເດ້ຕົວນີ້. ຍຶດບໍ່? ວ່າແລ້ວຜູ້ໜຶ່ງຊື້ ຜູ້ໜຶ່ງຍຶດ. ມືສອງໄດ້. ບໍ່ ມືສອງບັດນີ້ ຊິມາຊື້ຕໍ່ໄດ້ບັດນີ້. ແສນຫ້າບັດນີ້. ບໍ່ແຊນເປັນຄົນຊື້ນະ. ບໍ່ແຊນກໍບໍ່ໄດ້ໃຊ້ ບໍ່ໄດ້ໃຊ້ ເກົ່າເທື່ອບັດນີ້ບໍ່. ບັດຈະເຮົາຊິໃຊ້ກໍຂໍສ້າງໃຫ້ເດີຊິໄດ້. ມັນຊິຄອດອັນ ມັນຄອດອອກມາເດ້ອັນນີ້ ນັອດຈົນແຕກ. ໃສ ນີ້ຢາງຈ້ຳນັອດນີ້ເນາະ. ມັນຕົກ ມັນຫຼຸດມືຂ້ອຍ. ຊື້ໃໝ່ເດີ ມັນແຕກອັນ ບໍ່ແຊນຊື້ໃໝ່ເດີ. ບໍ່ມີເງິນຊື້. ມັນເບັງ ຈະວ່າມັນເບັງແບບນັ້ນ ບໍ່ຈັກວ່າແຕ່ມັນ ໄປບໍ່ເປັນເລີຍຂ້ອຍ. ບໍ່ ແຕ່ກີ້ນະຂ້ອຍຊື້ ຊຸມເຈົ້າໃຊ້ນຳຂ້ອຍເນາະ. ໂອ້ ສົມມັນເກັບກັນ. ບັດນີ້ນະ ຊຸມເຈົ້າຊື້ ຂ້ອຍຈັ່ງຊິໄດ້ສາກບັດນີ້ ເນາະ. ສົມມັນເກັບກັນເດ້. ຕ້ອງອັນນັ້ນແນ່ເນາະ ຕ້ອງແບ່ງກັນເນາະ. ຕ້ອງແບ່ງກັນຊື້ນະ 10 ພັນ 20 ພັນ ຊິໄດ້ເກັບກັນໄດ້ເທື່ອລະເທື່ອຊິນະ. ອັນນີ້ນະ 1,500 ຂ້ອຍຊື້ນະ 1,500 ບ່າວພອນສັ່ງມາໃຫ້ເດ້ ກໍຖືວ່າໄດ້ກຸ້ມຢູ່. ບັດໄປຜູ້ດຽວໃຊ່ເນາະ. ບັດໄປຜູ້ດຽວໄດ້ ໄດ້ ຮະ ໂອ້ ກໍບໍ່ກ້າຂາຍດອກ ມັນ ເອົາ 999 999 ຕິ ຮອດພັນບໍ່? ຮອດແລ້ວ. ເມືອລະ ເມືອລະ. ແລ້ວບ່າວວຽງເນາະ ໄປ ໄປ ຊິໄດ້ເມືອເດີເນາະ. ໂອເຄ ບໍ່ ເຂົ້າໄດ້ບໍ່ນີ້? ມື້ອື່ນຊິມາ ເອົາທໍ່ລົງຊ່ວຍ. ຢ່າໄດ້ ຢ່າວ່າມື້ອື່ນ ດຽວຊິເອົາສ່ວນນັກກວ່ານັ້ນ. ຍັງບໍ່ໄດ້ພໍລະຫວາ? ຍັງຂຸດອີກຢູ່ເດ້. ຍັງຢູ່ ຍັງຢູ່. ໂອ້ຍ ກໍເບິດ. ໄປຊະພີ່ນ້ອງເອີຍເນາະ ກັບກ່ອນຊະບັດນີ້ເນາະ. ໄປ ກະປຽກ ໄປ ໄປລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງເນາະ.